ມື້ນີ້ເປັນບຸນເຂົ້າພັນສາເດີ ບຸນເຂົ້າພັນສາ. ສາທຸເນາະ ອັນນີ້ຄືໃສ່ບາດ ເຂົາຈະຕໍ່ແຖວ. ເອົາ ສະບາຍດີ ພົບກັບບ່າວນ້ອຍບ້ານນາເດີ. ມື້ນີ້ກະຄືມື້ບຸນວັນເຂົ້າພັນສາເນາະ ເປັນຮີດ 12 ຄອງ 14 ຂອງຊາວພະພຸດທະສາສະໜາເຮົາ ຕັກບາດ. ມື້ນີ້ທັງບ່າວນ້ອຍ ແລະກະສາວປູເປ້ໄດ້ລົງມາຕັກບາດເດີ ໃສ່ບາດຫັ້ນແຫຼະ ຢູ່ວັດບ້ານນາເຕີຍ ເມືອງຈຳພອນ ແຂວງສະຫວັນນະເຂດ ທາງຝັ່ງລາວເຮົາ. ປະ ມື້ນີ້ບ່າວນ້ອຍຊິພາມາເອົາບຸນນຳກັນເດີ ລົງໃສ່ບາດຢູ່ທາງວັດວາອາຮາມຢູ່ທາງບ້ານເຮົາເນາະ. ພໍ່ແມ່ປະຊາຊົນເພິ່ນກຳລັງຫຼັ່ງໄຫຼໄປໃສ່ບາດ ຢາດນ້ຳເພິ່ນວ່າ. ໄປ ພາຍ່າງໄປເບິ່ງ. ເອົາ ນີ້ກະບໍລິເວນຮອບໆພາຍໃນວັດ ເປັນຫໍແຈກເດ້. ວັດບ້ານນາເຕີຍເພິ່ນກະໄດ້ເທຄອນກຣີດເນາະ ເທປູນນີ້ແຫຼະ. ອັນນີ້ຊິເປັນສິມ ຫຼືວ່າໂບດ. ການໃສ່ບາດຢູ່ທາງບ້ານນີ້ເນາະ ກະເມື່ອກ່ອນຊິມີຍາຄູເພິ່ນຍ່າງອ້ອມເນາະ ຍ່າງອ້ອມແລ້ວກະໄປຕາມທາງພໍ່ແມ່ປະຊາຊົນຕຽມໃສ່ບາດນີ້ແຫຼະ. ແຕ່ວ່າມາປັດຈຸບັນນີ້ເພິ່ນຈະໃຫ້ຕໍ່ແຖວເນາະ ຕໍ່ແຖວໃສ່ ແລະເພິ່ນຊິເອົາບາດໄປວາງໄວ້ເດີ ຕໍ່ແຖວ ເຮັດເປັນຕໍ່ແຖວກັນເລີຍ. ຈອບມີແຕ່ຜູ້ງາມໆດອກ ໃຈກະດີ ເພິ່ນບໍ່ຮ້າຍດອກ ອົດເອົາເດີ. ກະຊິບໍ່ດົນປານໃດດອກເນາະ ຫາກະ 8 ໂມງ. ກະຂໍອະນຸຍາດຜ່ານລາຍຊື່ອີກຊື່ໜຶ່ງເດີ ກະຄືທັງທ້າວເອນ້ອຍ ຫຼືວ່າບ່າວນ້ອຍບ້ານນາເນາະ ກະໄດ້ອຸປະໂມທະນາ ກະມີປັດໄຈຢູ່ 100,000 ກີບ. ໃນເງິນ 100,000 ກີບນີ້ ເພິ່ນກະຂໍອຸທິດສ່ວນບຸນສ່ວນກຸສົນເຖິງດວງວິນຍານຂອງພໍ່ຄຳພໍ ບຸດຕະວົງເນາະ ຜູ້ເພິ່ນລາໂລກນີ້ໄປສູ່ໂລກໜ້າເນາະ ກະຂໍໃຫ້ເພິ່ນມາຮັບເອົາສ່ວນບຸນສ່ວນກຸສົນເດີ ກະໄດ້ເດີ. ເອົາ ຂໍອະນຸຍາດເຂົ້າສູ່ພິທີນຳກັນບາດນີ້. ເອົາ ຂາບລົງອີກເທື່ອໜຶ່ງເດີ ກະໄດ້ເດີ. ຍາມູເລ ສາກະຍານັງ ນັນທິວາ ສະ ເອົາ ເພິ່ນຊິຕໍ່ແຖວກັນເຂົ້າມາໃສ່ບາດເນາະ ບາດກະຊິມີຢູ່ເກົ້າບາດ ລຽງໄວ້. ມັງຄະເລ ອະປະລາຈິຕະປັນລັງເກ ສີເສ ປະຖະວິໂພກຂະເລ ອະພິເສເກ ສັບພະພຸດທານັງ ອັກຂະປະໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດທັງ ທຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິ ມະໂນກຳມັງ ປະນິທິເຕ. ມື້ນີ້ເປັນບຸນເຂົ້າພັນສາເດີ ບຸນເຂົ້າພັນສາ. ພໍ່ແມ່ປະຊາຊົນເພິ່ນກໍລົງມາໃສ່ບາດ ຢາດນ້ຳເນາະ. ເຂົ້າບຸນນຳກັນເດີ ມື້ນີ້ເດີ. ອັນນີ້ຄືການໃສ່ບາດ ຕັກບາດ ຖວາຍສັງຄະທານ ຢາດນ້ຳທຳບຸນ. ຕິນນັງ ລັດຕະນານັງ ອານຸພາເວນະ ຈະຕຸລາສີ ສະຫັດສະທຳມະຂັນທານຸພາເວນະ ປິຕະກັດຕະຍານຸພາເວນະ ທິນະສາວະການຸພາເວນະ ສັບເພເຕ ໂລກາ Sabbe te bhayā sabbe te antarāyā sabbe te upaddavā sabbe te dunnimittā bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbabuddhānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbadhammānubhāvena sadā sotthī bhavantu te. Bhavatu sabba ເນາະ ບຸນມື້ເຊົ້າເຮົາຕັກບາດຈັງຫັນ ເພິ່ນວ່າເນາະ ບຸນກາງວັນແຕ່ງເພັນກ້ອຍຄ່ຳ ບຸນຍາມຄ່ຳເຂົ້າວັດຟັງທຳ ເພິ່ນວ່າ ບຸນຍາມແລງແຕ່ງຂັນມ້ວນດອກໄມ້ ອັນວ່າເດິກຕັກໃຕ້ໃຫ້ຈິດຮ່ຳພາວະນາ ໃຫ້ຮັກສາບຸນບ່ອນເຮົາມີໄວ້ ເພິ່ນວ່າຢູ່ ຢ່າສູ່ໄຫຼວາງເວັ້ນ ໃຫ້ບຳເພັນທຸກເຊົ້າຄ່ຳເດີ ພີ່ນ້ອງເຮົາເນາະ ອານິສົງທີ່ເຮົາເຮັດເຮົາທຳ ມັນກະຊິບອກໃຫ້ເຮົາໄດ້ໄປສະຫວັນ ເພິ່ນວ່າເນາະ. ເອົາ ແປັບໜຶ່ງ ບໍ່ຮອດ 5 ນາທີດອກ ຢ່າໃຈຮ້ອນຫຼາຍເດີ ແມ່ຄູຫົງເດີ. ຂໍຍ່າງນີ້ເດີ ພໍ່ໃຫຍ່ແມ່ຍ່າ ພໍ່ຕາແມ່ຍາຍ ອອກຕົນຍາດໂຍມເຮົາ ຢ້ານມັນມື່ນ ຢ້ານລົ້ມ. ອັນນີ້ຊິຢາດນ້ຳໃຫ້ແມ່ຄູຫົງເດີ. ສາທຸເນາະ ອັນນີ້ຄືໃສ່ບາດ ເຂົາຈະຕໍ່ແຖວ ລາຍຊື່ກໍຈັກໜ້ອຍ ຊິລອດເພິ່ນ ກໍຊິໃຫ້ຖ່າຍເຫັນບັນຍາກາດ ສ່ວນລາຍຊື່ເງິນຫົວເຮືອນທີ່ໄດ້ຕົກລົງກັນກໍແລ້ວພິທີເບິດແລ້ວ ແຕ່ຊິລອດເທົ່ານັ້ນ ຈະປາກເລີເດີພໍ່ແມ່ອອກ. ບາດນີ້ຢາກ ບໍ່ມີກໍຢ່າໄປເວົ້າເດ້ເນາະ ແມ່ນຜູ້ໃດບໍ່ໄດ້ມາຖວາຍຜ້າໄຕກໍໄປເວົ້າບໍ່ໄດ້ເດີ. ແຕ່ເຮົາກໍຕ້ອງຊື້ ກາຍເປັນຕົວະ ບໍ່ວ່າດອກເອີຍ ບໍ່ໄດ້ກໍບໍ່ເປັນຫຍັງ ເຮົາຍັງບໍ່ພໍ ໄດ້ມາປ້ອນເຂົ້າປັ້ນໜຶ່ງໃສ່ບາດກໍບຸນມະຫາສານແລ້ວເນາະ. ແຕ່ເວລາຢາດນ້ຳອະທິຖານເອົາເອງ ຜູ້ຂ້າໄດ້ມາຖວາຍຜ້າໄຕຈີວອນ ທຽນຈຳນຳພັນສາ ຄູ່ສັງຄະທານ ນ້ຳດື່ມ ປັດໄຈ ເຂົ້າຂອງເງິນທອງຕ່າງໆນານາຂອງບໍລິວານ ກໍຂໍໃຫ້ລູກຫຼານຢູ່ເຢັນເປັນສຸກ ໃຫ້ມີແຕ່ຄວາມສຸກຄວາມຈະເລີນ ອະທິຖານເອົາ ແລ້ວເຮົາກໍອຸທິດບາດນີ້ເດີ ອອກຊື່ອອກສຽງປູ່ຍ່າຕາຍາຍ ອອກຊື່ເພິ່ນ ແລ້ວນີ້ບໍ່ຢາກໃຫ້ລົມກັນເດີ ແມ່ອອກເດີ ເວລາເຮົາຢາດນ້ຳ ຢາດກໍໄດ້ ຖ້າເຮົາບໍ່ມີອີ່ຫຼີກໍພະນົມມືອະທິຖານເອົາ ບໍ່ແມ່ນວ່າບໍ່ໃຫ້ຢາດນ້ຳໃດ ຜູ້ໃດສະດວກແນວໃດ ສະບາຍແນວໃດກໍໄດ້ເບິດ ຂໍພຽງໃຈເຮົາບໍ່ວຸ້ນ ບໍ່ຂຸ້ນ ບໍ່ມົວ ບໍ່ໝອງເດີ ໃຫ້ພໍໃຈໃນບຸນທີ່ເຮົາເຮັດ. ເອົາ ຈະເລີນພອນ ອາຈານເອກປະກາດຕໍ່. ແລ້ວ ວ່າງຫັ້ນກັບພໍ່ແມ່ພີ່ນ້ອງເຮົາໄດ້ມາອຸດອະນຸໂມທະນາ ເປັນປັດໄຈເພິ່ນກໍ 50,000 ກີບ ນີ້ກໍສາທຸອະນຸໂມທະນານຳເດີ. ຕໍ່ມາກໍຄື ແມ່ທ້າວ ຕໍ່ມາກໍຄືນ້າສາວນີ້ນະເອີຍເນາະ ເພິ່ນກໍໄດ້ບໍລິຈາກເງິນຄົວເຮືອນເພິ່ນກໍວ່າ 20,000 ກີບເນາະ ໃນຫົວໜ່ວຍເພິ່ນ ແລ້ວກໍບໍລິຈາກສ້າງນ້ຳທຳບຸນໃນວັນເຂົ້າພັນສາອີກກໍ 10,000 ກີບ ນີ້ກໍສາທຸອະນຸໂມທະນານຳເດີນ້າສາວເດີ ໃຫ້ໂຊກໃຫ້ຫວານ ໃຫ້ລ່ຳໃຫ້ລວຍເນາະ ອະນຸໂມທະນານຳເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢ່າໄດ້ຊ່ວຍຈັກເທື່ອ. ຕໍ່ມາກໍລຸງໄປ ເພິ່ນກໍໄດ້ບໍລິຈາກແດ່ໃນວັນເຂົ້າພັນສາເນາະ ເປັນປັດໄຈເພິ່ນກໍ 20,000 ກີບ ນີ້ກໍສາທຸອະນຸໂມທະນານຳເດີ. ຕໍ່ມາກໍທ່ານເຄີຍ ເພິ່ນກໍໄດ້ບໍລິຈາກ ນີ້ກໍເປັນປັດໄຈ 30,000 ກີບ ແນ່ເຖົ້າແກ່ ບໍ່ແມ່ນເນາະ ພໍ່ຄ້າຕະຫຼາດດົງເນາະ ພໍ່ຄ້າຕະຫຼາດດົງ ທ່ານເຄີຍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີທ່ານເດີ. ແມ່ນເຈົ້າ ແລະກໍແມ່ເຖົ້າໂສມ ນີ້ກໍສາທຸອະນຸໂມທະນານຳເດີ. ໂສມຫຼືໂຮມວ່າຫັ້ນເນາະ. ນີ້ກໍສາທຸອະນຸໂມທະນານຳ. ຕໍ່ມາກໍຄືແມ່ທ້າວຕາຍເດີ ນີ້ກໍໄດ້ເນາະ ເພິ່ນກໍໄດ້ບໍລິຈາກໃນວັນເຂົ້າພັນສາ ເປັນປັດໄຈເພິ່ນກໍ 15,000 ກີບ ນີ້ກໍສາທຸອະນຸໂມທະນານຳເດີ. ໃນວັນເຂົ້າພັນສາເພິ່ນວ່າເນາະ ປະຕິບັດເພິ່ນວ່າເນາະ ຮັກສາໄວ້ເຂົ້າພັນສາພີ່ນ້ອງເຮົາ. ອັນແມ່ວາງຕົວນີ້ໃສ່ກະສອບນີ້ບໍ່? ຕໍ່ມາກໍຄືປ້າຕອມເພິ່ນວ່າເນາະ ເພິ່ນກໍໄດ້ບໍລິຈາກເປັນປັດໄຈ 20,000 ກີບ ແລະ ຄູ່ຈຳພັນສາໜຶ່ງອັນເນາະ. ນີ້ກໍສາທຸອະນຸໂມທະນານຳເດີ. ຕໍ່ມາກໍນາງໂຄ ພ້ອມຄອບຄົວ ເພິ່ນກໍມີໂຄໜຶ່ງຖັງແນ່ ເຄື່ອງໄທຍະທານ ທຽນໜຶ່ງຄູ່ ແລະກໍປັດໄຈເພິ່ນກໍ 20,000 ກີບ ນີ້ກໍອຸທິດເຖິງດວງວິນຍານ ເພິ່ນກໍອຸທິດເຖິງດວງວິນຍານແມ່ເຖົ້າທຸມເນາະ ແລະກໍພໍ່ເຖົ້າ ຊື່ເຈົ້າຈັ່ງໃດເນາະ? ພໍ່ເຖົ້າທຸມ ແມ່ເຖົ້າທຸມ ແລະກໍພໍ່ເຖົ້າຫຍັງເນາະນີ້ ບັງ ແລະກໍແມ່ຮັງ ຜູ້ເປັນນ້ອງສາວເນາະ. ນີ້ກໍສາມາດຄອບຄົວຂອງທ່ານພູສີ ພ້ອມຄອບຄົວເພິ່ນກໍໄດ້ຖວາຍເຄື່ອງໄທຍະທານເນາະ ມີໂຄໜຶ່ງຖັງ ແລະກໍທຽນເຂົ້າພັນສາໜຶ່ງຄູ່ ແລະກໍນ້ຳໜຶ່ງແພັກ ແມ່ຂັນໝາກເປັນສອງຄູ່ ແນ່ ນີ້ກໍສາທຸອະນຸໂມທະນານຳເດີ ປັດໄຈ 20,000 ກີບ ເພິ່ນວ່າເນາະ. ນີ້ກໍສາທຸອະນຸໂມທະນານຳ. ຕໍ່ມາກໍທ້າວວົງພະຈັນເນາະ ທ້າວວົງນາງຈັນເນາະ ເພິ່ນກໍໄດ້ຖວາຍຄູ່ຈຳພັນສາສອງຄູ່ ເພິ່ນວ່າ ແລ້ວກໍອຸທິດໃຫ້ແມ່ເຖົ້າທຸມ ແລະກໍປ້າລົມ ນີ້ກໍສາທຸ ຂໍໃຫ້ຮອດໃຫ້ເຖິງເດີ. ຕໍ່ມານີ້ກໍພໍ່ອຽງ ນີ້ກໍພ້ອມຄອບຄົວ ເພິ່ນກໍໄດ້ມອບຜ້າບັງສຸກຸນເນາະ ຈຳພັນສາໜຶ່ງຊຸດ ໃຫ້ພໍ່ເຖົ້າແກ້ວ ຜູ້ທີ່ລາໂລກຜູ້ນີ້ໄປສູ່ໂລກໜ້າ ນີ້ກໍສາທຸອະນຸໂມທະນານຳເດີ. ຕໍ່ມາກໍປ້າປັນ ເພື່ອພ້ອມຄອບຄົວແນ່ ມີຄູ່ໜຶ່ງຄູ່ ເພິ່ນວ່າເນາະ ໜຶ່ງຄູ່ ມີປັດໄຈຢູ່ 10,000 ກີບ ໃນວັນເຂົ້າພັນສານີ້ກໍສາທຸອະນຸໂມທະນານຳ. ຕໍ່ມາກໍທ້າວປອກ ແມ່ທ້າວປອກ ພ້ອມຄອບຄົວເພິ່ນກໍໄດ້ຖວາຍເຄື່ອງສັງຄະທານໜຶ່ງຊຸດ ນີ້ກໍສາທຸອະນຸໂມທະນານຳເດີ. ຕໍ່ມານີ້ກໍນາງຕາຍ ນີ້ກໍຄູ່ສັງຄະທານໜຶ່ງຊຸດ ອຸທິດໃຫ້ພໍ່ເຖົ້າຄາລີ ເພິ່ນວ່າເນາະ ໜຶ່ງຊຸດ ນີ້ກໍສາທຸອະນຸໂມທະນານຳເດີ. ພໍ່ແມ່ພີ່ນ້ອງເຮົາໄດ້ກິນໄດ້ທານ. ຕໍ່ມາກໍນາງທິບພ້ອມຄອບຄົວ ນີ້ເພິ່ນກໍໄດ້ເຮັດຕົ້ນໜຶ່ງຕົ້ນ ໃຫ້ແມ່ເຖົ້າບຸນຍັງເນາະ ແລະກະທຽນ ເພິ່ນກໍໄດ້ບໍລິຈາກເປັນປັດໄຈ 20,000 ກີບ ອຸທິດເຖິງດວງວິນຍານປ້ານາກ ລຸງພວງ ຜູ້ທີ່ລະໂລກນີ້ໄປສູ່ໂລກໜ້າ ນີ້ກໍສາທຸອະນຸໂມທະນານຳເດີ. ຕໍ່ມາກໍແມ່ເຖົ້າຂວັນເນາະ ນາງສູນ ແມ່ເຖົ້າຂວັນເພິ່ນກໍໄດ້ບໍລິຈາກເປັນປັດໄຈ 20,000 ກີບ.